ເຮັດບຸນເຮັດທານກໍແມ່ນປະເພນີໜຶ່ງຂອງຄົນລາວ. ຄົນລາວສ່ວນໃຫຍ່ກໍພາກັນສ້າງບຸນສ້າງທານ ເຮັດບຸນເຮັດທານ ເພື່ອຄວາມສຸກທາງດ້ານຈິດໃຈຂອງມະນຸດເຮົານີ້ເອງ. ມື້ນີ້ຂ້າພະເຈົ້າ ແລະ ໝູ່ຄູ່ອ້າຍເອື້ອຍນ້ອງກໍໄດ້ພາກັນມາເຮັດບຸນຢູ່ທີ່ວັດຖ້ຳຄອກມ້າ. ແລະ ໄດ້ທ່ຽວຊົມທຳມະຊາດຂອບເຂດໃນວັດແຫ່ງນີ້. ວັດວາອາຮາມເຕັມໄປດ້ວຍພູຜາປ່າໄມ້ ແລະ ບັນຍາກາດສຽງນົກສຽງໜູສົ່ງສຽງຮ້ອງທົ່ວໄປ. ເບິ່ງວິວທຳມະຊາດເປັນໜ້າອັດສະຈັນ ແລະ ເປັນໜ້າຢາກມາທ່ຽວຊົມ. ຖ້າຫາກທ່ານຜູ້ຊົມຍັງບໍ່ທັນມາ ຫຼື ໄດ້ມາແລ້ວ ຫຼື ຢາກພັກຜ່ອນຈິດໃຈ ກໍສາມາດມາຊົມ ແລະ ມາເຮັດບຸນເຮັດທານໄດ້ໃນວັດແຫ່ງນີ້ ເພາະທຳມະຊາດງາມ, ວິວງາມ ແລະ ສະດວກສະບາຍໃນການເດີນທາງ, ບໍ່ໄກຈາກນະຄອນຫຼວງປານໃດ.